ທັກທາຍເຊຮາຍສະບາຍດີ ມື້ນີ້ມາເຮືອນບຸນເອື້ອຍເດີ ຢູ່ທ່າແຂກ ແລ້ວກະມີເອື້ອຍມີນ້ອງຢູ່ທີ່ນີ້ນຳກັນ ເຄວຊິມາຢອດເງິນໃສ່ຖົງພາຍນີ້ ຖົງກອງບຸນ ແລ້ວກະວັນນີ້ເດ້ເນາະ ກອງບຸນສາມກອງເດີ ອັນນີ້ກະເຈົ້າພາບໃຫຍ່ນີ້ ມັນທັງເອື້ອຍບຸນມີແດ່ ທັງເຈົ້າພາບ ແລ້ວກະເດີ ທຸກຄົນເດີ ແລ້ວກະຊິມາຢອດຖົງນີ້ເນາະ ມາຖົງໃສ່ອັນນີ້ແດ່ ເພື່ອຊິຢອດໃສ່ໃນນີ້ເດີ ນີ້ເດີ ເອົາໂຊກໝານເຮັງໆເດີ ນີ້ນະ ແລ້ວກະມີຢູ່ສາມກອງເນາະ ຂອງກອງແມ່ກັບພໍ່ແດ່ນີ້ເດີ ຂອງແມ່ກັບພໍ່ ແລ້ວກະອັນນີ້ກະຢອດໃສ່ນີ້ເດີ ໃຫ້ໂຊກໃຫ້ໝານ ໃຫ້ຜູ້ຂາຍເຮັງໆ ແລ້ວກະມີແຕ່ໂຊກແຕ່ໄຊເດີ ເຮັດຫຍັງກະມີແຕ່ຄ້າຂາຍຫງາຍມື ພຽງກະຂໍໃຫ້ຂຶ້ນໃຫ້ເກີນເດີ ນີ້ເດີ ຢອດລົງເນາະ ແລ້ວກະມີກອງບຸນສາມກອງ ແລ້ວກະມີເນາະ ຫຼາຍໆຢ່າງ ແລ້ວກະມີທັງອັນເພິ່ນໄດ້ແຕ່ງໄວ້ເນາະ ມີຫຼາຍໆຢ່າງເນາະ ຂໍໃຫ້ໂຊກໝານມາຮ່ວມນຳກັນເດີ ໃຜທີ່ມີໝູ່ມີຄູ່ຢູ່ທາງທ່າແຂກ ຈະນີ້ຢູ່ ເຄວຢູ່ທ່າແຂກ ແລ້ວມື້ອື່ນກໍຈະມີຄວາມມ່ວນຊື່ນ ມີທັງດວງດາວນ້ອຍ ມີທັງໝູ່ທັງຄູ່ ມາເຈັດລຸ້ນນອກລຸ້ນນີ້ ອ້າຍອາ ແລ້ວກໍມີທັງຜູ້ແລເນາະ ມືຄີບອດກໍຄືບ່າວຮີບ ແລ້ວກໍບ່າວໂຊແດ່ ມານຳກັນ ແລ້ວກໍເນາະ ກຳລັງຢູ່ດ້ານນອກກໍຍັງກຳລັງເນາະ ກຳລັງ ແລ້ວກໍທາງນີ້ກໍມີອັນເດ້ ຫິ້ງພາຍ ຢູ່ດ້ານນອກກໍມີອາຫານເພິ່ນກຳລັງກັນຈັດສັນເນາະ ແລ້ວກໍມີຫຼາຍໆທ່ານເນາະ ເພາະວ່າດຽວນີ້ ໂອເຄນະ ກຳລັງມ່ວນຊື່ນ ແລ້ວກໍມີອາຫານການກິນເນາະ ກຳລັງຕົກແຕ່ງຢູ່ ແລ້ວກໍທັງອ້າຍເຂີຍພ້ອມ ນີ້ກໍເຈົ້າພາບໃຫຍ່ໄດ໋ເພິ່ນນະ ຈະທາງນັ້ນກໍອ້າຍຈຳປາເດີນະ ເຈົ້າພາບເດີນີ້ນະ ທັງອ້າຍເຂີຍ ແລ້ວກໍມີຢູ່ທາງອັນ ທາງພີ່ນ້ອງມາທາງໂພນໂຮງໃນບ້ານແມ່ແດ່ ດຽວນີ້ ແລ້ວກະເນາະ ອາຫານການກິນທາງນີ້ ແລ້ວກະມາທາງນະ ມາແຕ່ໂພນໂຮງແດ່ ແລ້ວກະຕອນນີ້ກະມີແຂກກຳລັງຮັບປະທານອາຫານຢູ່ ແລ້ວກະມີຫຼາຍໆທ່ານເນາະ ກຳລັງທີ່ຈະມາໂມໃນຄ່ຳຄືນນີ້ ແລ້ວກະຕອນນີ້ກຳລັງເນາະ ມີອາຫານກຳລັງເສີບຂຶ້ນມາ ຕອນນີ້ກະເປັນທາງມືຄີບອດເຮົາແດ່ ແລ້ວກະທາງອ້າຍຈຳປາເນາະ ກະເປັນເຈົ້າພາບເລີຍມື້ນີ້ນະ ແລ້ວກະໂອເຄ.